ເອົາ ສະບາຍດີນ້ອງຊາວ PCP ເນາະ, ມື້ນີ້ເຮົາຈະມາເຮັດວິດີໂອ ຫຼືວ່າສົ່ງເຄື່ອງເນາະ ຫຼືວ່າສົ່ງເຄື່ອງໃຫ້ລູກຄ້າເນາະ. ໂຕນີ້ແມ່ນລູກຄ້າທາງພາກເໜືອເພິ່ນສັ່ງນຳເຮົາເນາະ. ໂຕນີ້ເປັນ MC ງານໄຊງ່ອນເດີລູກຄ້າເດີ MC ງານໄຊງ່ອນ. ແລ້ວລູກຄ້າເພິ່ນອັບເກດເນາະ ອັບເກດນີ້ເຫຼັກເນາະ ເພິ່ນວ່າໃສ່ໃຫ້ເພິ່ນເປັນເຫຼັກ 24 ແຫວນເນາະ. ເຮົາປະກອບໃຫ້ຮຽບຮ້ອຍເນາະລູກຄ້າເນາະ ເຫຼັກ 24 ແຫວນ. ລາຄາປືນ MC ບອກນີ້ເນາະ ຖ້າໃສ່ເຫຼັກ 24 ແຫວນ ລາຄາແມ່ນເນາະ 7 ລ້ານ 5 ເນາະ 7 ລ້ານ 5 ນັ້ນ ເຮົາຈະໃສ່ເນາະ ມັນຈະເປັນວາວ Z1000 ເດີລູກຄ້າ ວາວ Z1000 ປັບໃນເນາະ ຖັງຈະເປັນຖັງອາລູ. ໂຕນີ້ເປັນຖັງອາລູເດີລູກຄ້າເດີ ເລົາເນາະ ເລົາ ໂຕນີ້ເປັນເລົາເນາະ ເລົາອັນນັ້ນ ເທັກນິຄໍ ເກັບສຽງ ເກັບສຽງສາມເທັກເນາະ. ແລ້ວກ້ອງຈະເປັນກ້ອງດິສຄັຟເວີຣີເນາະ 4 -16 ຄູນ 42 MS ແລ້ວຈະໄດ້ສູບເນາະ ສູບກາງຕີນພັບໄດ້ເນາະ. ລາຄາແມ່ນຄືເຮົາເວົ້າຫັ້ນແຫຼະ ລາຄາ 7 ລ້ານ 5 ແສນເນາະ ຈະໄດ້ຄົບໝົດເນາະ. ຖືວ່າລູກຄ້າທ່ານນີ້ແມ່ນເພິ່ນໃຫ້ຄົນມາຮັບເຄື່ອງເນາະ ຢູ່ນະຄອນຫຼວງ ຖືວ່າເຮົາເຈົ້າໄປໃຫ້ສົ່ງໃຫ້ເນາະ ຢູ່ທາງນະຄອນຫຼວງ ກວດເຄື່ອງກ່ອນຈ່າຍເງິນ. ຖ້າລູກຄ້າທ່ານໃດເນາະ ຫຼືວ່າເງິນບໍ່ພໍເນາະ ຖ້າບໍ່ອັບເກດ ຖືວ່າເນາະ ຄືວ່າບໍ່ອັບເກດໂຕນີ້ເນາະ ຈະເປັນເຫຼັກແປດແຫວນມາແຕ່ໂຮງງານ ແມ່ນເຮົາຂາຍລາຄາແມ່ນ 6 ລ້ານ 6 ແສນກີບ 6 ລ້ານ 6 ແສນກີບ ກໍໄດ້ຄົບຊຸດຄືກັນເນາະ. ຈະມີລູກປືນກັບໜຶ່ງເນາະ ແລ້ວກໍໂມ່ ຊຸດສ້ອມ ແລ້ວກໍກ້ອງ ເປັນກ້ອງດິສຄັຟເວີຣີ ຄືເຮົາເວົ້ານັ້ນ ແລ້ວກໍສູບເນາະ ຖືວ່າສູບຕີນພັບໄດ້. ແລ້ວກໍທ່ານໃດສົນໃຈເນາະ ລູກຄ້າທ່ານໃດສົນໃຈ ຕິດຕໍ່ມາທາງເບີຮ້ານເຮົາເນາະ ອັນນີ້ເບີວັອດແອັບທາງຮ້ານເນາະ 020 919 72575 ເນາະ. ອັນນີ້ແມ່ນເບີທາງຮ້ານເຮົາ. ແລ້ວກໍຂອບໃຈລູກຄ້າເນາະ ທາງພາກເໜືອ ທີ່ເພິ່ນໄວ້ໃຈເຮົາເນາະ ແລ້ວກໍສັ່ງເຄື່ອງນຳເຮົາເນາະ. ຖ້າລູກຄ້າທ່ານໃດສົນໃຈ ແມ່ນສັ່ງໄດ້ເນາະ ເຄື່ອງເຮົາມີພ້ອມສົ່ງເນາະ. ຖ້າລູກຄ້າທ່ານໃດບໍ່ໝັ້ນໃຈ ຢ້ານເຮົາຕົວະເຮົາໂກງເນາະ ແມ່ນນັດຮັບເຄື່ອງຢູ່ນະຄອນຫຼວງ ແມ່ນເຮົາສາມາດໃຫ້ກວດເຄື່ອງກ່ອນຈ່າຍເງິນໄດ້. ຖ້າຕ່າງແຂວງ ຄືເຮົາເວົ້າຢູ່ນຳຄລິບຊ່ອງຢູທູບເຮົານັ້ນແຫຼະ ວ່າຝາກເຄື່ອງ ແມ່ນເຮົາຝາກທາງລົດເນາະ ຖືວ່າບໍ່ມີປາຍທາງ ຝາກແລ້ວຕ້ອງໄດ້ໂອນ ແຈ້ງເບີໂທປ້າຍລົດ ແລ້ວລູກຄ້າຕ້ອງໄດ້ໂອນເນາະ. ຖ້າທ່ານໃດສົນໃຈ ຖ້າເປັນລູກຄ້າໃໝ່ ບໍ່ທັນເຊື່ອໃຈຮ້ານເຮົາ ກໍໃຫ້ຕິດຕາມໄປກ່ອນເນາະ ຕິດຕາມວ່າຮ້ານເຮົານີ້ສົ່ງເຄື່ອງແທ້ບໍ່ ຫຼືວ່າຈັ່ງໃດເນາະ. ຖ້າໝັ້ນໃຈແລ້ວຈຶ່ງສັ່ງເຄື່ອງນຳເຮົາ. ຖ້າວ່າບໍ່ໝັ້ນໃຈ ຢ້ານເຮົາບໍ່ຝາກ ແມ່ນສາມາດນັດຮັບເຄື່ອງຢູ່ນະຄອນຫຼວງ ເຮົາໃຫ້ກວດເຄື່ອງກ່ອນຈ່າຍເງິນໄດ້ເນາະ. ຖືວ່າປືນທຸກບອກເຮົາຮັບປະກັນຫຼັງການຂາຍ 3 ເດືອນ. ເອົາໄປ ເລົາຍິງບໍ່ໄດ້ ກຸ້ມບໍ່ໄດ້ ເຮົາປ່ຽນເລົາໃໝ່ໃຫ້. ເອົາໄປ ມັນຊຶມມັນຮົ່ວບ່ອນໃດ ແມ່ນຕ້ອງໄດ້ສົ່ງກັບມາໃຫ້ເຮົາ ເຮົາຈະແປງໃຫ້. ຖ້າກໍລະນີລູກຄ້າທ່ານໃດເອົາໄປແລ້ວມັນມີບັນຫາ ລູກຄ້າໄປແປງ ແລ້ວແປງບໍ່ໄດ້ ສົ່ງມາຫາເຮົາເນາະ ຖ້າເຮົາກວດເບິ່ງແລ້ວມີການສ້ອມແປງມາກ່ອນເນາະ ບໍ່ໄດ້ເກີດຈາກເຄື່ອງຂອງເຮົາ. ຖ້າມີການສ້ອມແປງແລ້ວ ມາຮອດເຮົາແລ້ວ ເຮົາຈະບໍ່ຮັບຜິດຊອບເນາະ. ຖ້າວ່າບໍ່ໄດ້ ໃຫ້ລູກຄ້າແຈ້ງເຮົາວ່າເຄື່ອງມີບັນຫາບ່ອນນີ້ບ່ອນນີ້ ຖ່າຍວິດີໂອສົ່ງໃຫ້ເຮົາ ແລ້ວຝາກເຄື່ອງມາໃຫ້ເຮົາ ເຮົາຈະແປງໃຫ້ເນາະ. ອັນນີ້ເຮົາກໍຂອບໃຈທາງລູກຄ້າທາງພາກເໜືອເນາະ. ເອົາ ຂໍຂອບໃຈ.